ສະບາຍດີຈ້າ, ມື້ນີ້ປັອບຊິພາມາເຮັດແກງໜໍ່ເນາະ. ກ່ອນອື່ນເຮົາຊິໄປເອົາໜໍ່ຂອງເຮົາ, ໜໍ່ຂອງເຮົາກະຊິເປັນໜໍ່ປູກເນາະ, ບໍ່ໄດ້ໄປເອົາໄກ. ປັອບບໍ່ຮູ້ວ່າອັນໜໍ່ອັນນີ້ເຂົາເອີ້ນວ່າໜໍ່ຫຍັງ, ຄັນໃຜຮູ້ກະຄອມເມັນບອກກັນແດ່ເດີ. ຈັກເອົາໜໍ່ແລ້ວເຮົາກະຊິມາປອກເນາະ, ປອກ ເຮົາຊິປອກອັນແກ່ໆຂອງໜໍ່ໃຫ້ມັນອອກໝົດເນາະ. ຖ້າເວົ້າພື້ນແກງໜໍ່ນີ້ ຈະເປັນອາຫານຂຶ້ນຊື່ຂອງລາວອີກຢ່າງໜຶ່ງເລີຍເນາະ. ຄັນໃຜຊິເປັນເຂີຍລາວ ຕ້ອງຫັດກິນແກງໜໍ່ໄວ້ເດີ. ຕໍ່ມາເຮົາຊິມາເອົາອັນຜັກເນົ່າ ຫຼືວ່າຜັກຊະອົມເນາະ, ຊິມາໃສ່ແກງໜໍ່ຂອງເຮົາເນາະ. ແລ້ວເຮົາຊິມາຈັກໜໍ່ຂອງເຮົາ ຫຼືວ່າໃຜຊິບໍ່ຈັກ ຫຼືວ່າຊິທຸບເອົາກະໄດ້ເນາະ. ແລ້ວຕໍ່ມາເຮົາຊິມາເອົາໃບຢານາງໃຫ້ເປັນໃສ່ແກງໜໍ່ຂອງເຮົາເດີ. ແກງໜໍ່ນີ້ເຮົາກະຊິຕົ້ມແງ່ນ້ຳອອກນ້ຳໜຶ່ງ ແລ້ວເຮົາຊິມາໃສ່ຢານາງທີ່ເຮົາຄັ້ນນ້ຳລົງໄປ, ເຮົາຊິມາປຸງໃສ່ແປ້ງນົວ ໃສ່ນ້ຳຕານ ໃສ່ນ້ຳປາ ໃສ່ນ້ຳປາແດກໜ້ອຍໜຶ່ງເດີ. ຫຼັງຈາກທີ່ນ້ຳຟົດແລ້ວ ເຮົາຊິມາໃສ່ຜັກຂອງເຮົາເດີ ຫຼືວ່າໃຜທີ່ມີຜັກອັນອື່ນກໍສາມາດໃສ່ເດີ. ແລ້ວເຮົາຊິມາໃສ່ຜັກເນົ່າ ຫຼືວ່າຜັກຊະອົມຂອງເຮົາລົງໄປ. ປັອບລືມບອກວ່າສູດນີ້ປັອບແກງໜໍ່ບໍ່ໄດ້ໃສ່ເຂົ້າເບືອເດີ ຫຼືວ່າໃຜຊິໃສ່ກໍໄດ້ ບໍ່ເປັນຫຍັງ. ແລ້ວໜ້າຕາກໍຊິອອກມາປະມານນີ້. ມາເດີທຸກຄົນ ມາກິນເຂົ້າສວຍກັບແກງໜໍ່ຮ້ອນໆນຳກັນເນາະ. ຄັນແກງໜໍ່ນີ້ກິນກັບຕຳໝາກຫຸ່ງແຮ່ງຊິແຊບເນາະ, ແຕ່ວ່າອັນນີ້ປັອບບໍ່ໄດ້ຕຳ ປັອບກໍເລີຍຕຳແຈ່ວສົ້ມແທນເນາະ.